ຢາມແມ່ເຖົ້າເດີ. ເອີ ສະບາຍ. ໂດຍ ໂດຍ ລູກຊື່ເບົາເຈັບເດີ. ນີ້ເບົາຊາຍ ຍາມມາເບົາຊາຍ ມືກ້ອງກໍເບົາເມກເດີ. ບໍ່ແມ່ນ ເບົາມິກ. ເບົາມິກ. ລູກຫຼານນີ້ຍັງບໍ່? ຍັງ. ຍັງ ແຕ່ວ່າຕອນນີ້ຢູ່ຄົນດຽວເນາະ. ແຕ່ກໍຢ້ານແຫຼະພີ່ນ້ອງ ເບົາເຈັບຊິບໍ່ຖາມ. ຫຼານເພິ່ນເຮືອນ. ໂດຍ ໂດຍ ແລ້ວກໍບໍ່ຖາມວ່າເປັນຫຍັງຄືຢູ່ຄົນດຽວ ເພາະວ່າເຮົາບໍ່ຢາກກ້າວກ່າຍນະ ເພາະວ່າເຮົາຢາກມາຊ່ອຍ ບໍ່ແມ່ນຢາກຮູ້ເລື່ອງອັນນີ້ນະ. ມັນນີ້ ແຕ່ວ່າຕອນນີ້ຮູ້ໆກັນຢູ່ວ່າແມ່ລາວຢູ່ຄົນດຽວ ກິນເຂົ້າຄົນດຽວ ນອນຄົນດຽວເລີຍ. ໂດຍ ເອົາ ລອງກິນເບິ່ງ. ຂອບໃຈ. ໂດຍ ໂດຍ ກິນ. ແຊບບໍ່? ແຊບ. ໄດ້ ໄດ້ ເອົາໄວ້ກໍໄດ້. ເອົານົມໄໝ? ໂອ້ ແມ່ນົມ. ອ່າຮະ ໂອ້ ນັ້ນ. ໂອ້ຍ. ຫວານບໍ່? ມັກບໍ່ແບບນີ້? ມັກບໍ່? ມັກກິນບໍ່? ມັກກິນ. ແຕ່ບໍ່ຄ່ອຍໄດ້ກິນເນາະ. ບໍ່ເຄີຍ ບໍ່ໄປໃຫ້. ບໍ່ມີໃຜໃຫ້. ເອີ. ໄດ້ ໄດ້. ມາ ພໍ່ແມ່ພີ່ນ້ອງເນາະ ຕອນນີ້ທີມງານເຮົາກະຢູ່ບ້ານແບງຄືເກົ່າພີ່ນ້ອງເນາະ ບ້ານແບງ ເມືອງລະມາມ ແຂວງເຊກອງຄືເກົ່າ. ໂດຍ. ເມື່ອກີ້ນີ້ກະໄປຫາ ນີ້ ແມ່ ນ້ອງລອຍ. ນ້ອງລອຍ ສະບາຍດີເດີເອື້ອຍເດີ. ສະບາຍດີ. ພໍດີໃຫ້ ສະບາຍດີ FC ລາວມາແປ ຫຼືວ່າເພາະວ່າແມ່ເພິ່ນບໍ່ຄ່ອຍໄດ້ຍິນ ໄປຫາແມ່ເຖົ້າ ລາວຢູ່ຄົນດຽວ ກິນຄົນດຽວ ນອນຄົນດຽວ ບໍ່ຮູ້ວ່າເປັນແນວໃດເນາະ. ມີແຕ່ວ່າເຮົາຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະມີເຄື່ອງ ມີໄຂ່ ມີ ປາປ໋ອງ ນົມ ນົມ ແລ້ວກະຂະໜົມພີ່ນ້ອງເນາະ. ເປັນງົບຂອງອ້າຍທອມมี่ ແລ້ວກະອ້າຍເຄນນີ້ຄືເກົ່າພີ່ນ້ອງເນາະ. ໂດຍ. ນີ້ 243,000. ແຕ່ວ່າມື້ແລງເຮົາຊິແຈ້ງອ້າຍເພິ່ນວ່າມື້ນີ້ເຮົາໃຊ້ເງິນເບິດເທົ່າໃດ. ນີ້ ຕອນນີ້ກະເບົາຊາຍຈັບກ້ອງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍວ່າຊິເປັນແບບໃດ. ໄປ ໃຫ້ເອື້ອຍເພິ່ນພາໄປເດີ ໄປ. ໂອເຄ ມາຮອດນີ້ຊື່ ມາ ບ່າວມິກ ປ່ຽນ ບ່າວມິກຈັບ ເອົາສາຍມາ ບັນທຶກກ່ອນກໍໄດ້ ຄລິບຂ້ອຍບໍ່ເປັນຫຍັງດອກ. ບ່າວຊາຍກໍຖ່າຍພ້ອມກັນເລີຍ ເພາະວ່າເວລາເຮົາມັນຈໍ່ເນາະ. ໂດຍ ມັນຈໍ່. ໄປ ມາ ເຂົ້າມາ ມາ ເຂົ້າມາເລີຍ. ໂອ້ ຢູ່ຄົນດຽວພີ່ນ້ອງເອີຍ ຢູ່ຄົນດຽວ ກິນຄົນດຽວ. ສະບາຍດີເດີ. ສະບາຍດີ. ໂດຍ ນົບມາແຕ່ໄກເລີຍ ເດີ ເດີ. ນອນຢູ່ຫັ້ນເລີຍບໍ່? ປ້າ ພີ່ນ້ອງເອີຍ. ໂອ້ຍ. ເຮົາມາຢາມແມ່ເຖົ້າເດີ. ເອີ ສະບາຍ. ໂດຍ ໂດຍ ລູກຊື່ເບົາເຈັບເດີ. ນີ້ເບົາຊາຍ ຍາມມາເບົາຊາຍ ມືກ້ອງກໍເບົາເມກເດີ ບໍ່ແມ່ນ ເບົາມິກ. ເບົາມິກ. ອັນນີ້ກໍເອື້ອຍແມ່ນ້ອງລອຍພີ່ນ້ອງນະ. ບໍ່ນົບ ພໍລະ ແມ່ເຖົ້າເອີຍ. ເຕັງອະໄລນົບ. ໂດຍ ປົງກ່ອນມັນໜັກ. ນັ່ງນຳໄດ້ບໍ່ແມ່ເຖົ້າ? ນັ່ງນຳໄດ້ບໍ່? ໂອ ເຊັກງວກບໍ່ນະ. ນັ່ງນຳໄດ້ບໍ່? ໂອ ເຕັມໄອງືວະກັນບໍ່ນະ. ໄດ້ລະ. ໄດ້ບໍ່? ໄດ້. ມາສາຍ ຈັ່ງໃດເດ້? ເກັບນັ່ງກໍໄດ້ ໄດ້ ກິນເຂົ້າແລ້ວບໍ່ແມ່? ບໍ່ມີແກງ ບໍ່ມີແນວກິນ. ຢູ່ຄົນດຽວບໍ່? ເອີ. ຂໍອະນຸຍາດຖາມແດ່ ແມ່ຊື່ຫຍັງ? ເຕັມຕະໜອກໃໝ່. ຂໍອະນຸຍາດເດີແມ່ເຖົ້າເດີ. ແມ່ຊື່ຫຍັງ? ເອີ. ແມ່ນ ຍີ. ແມ່ຍີ. ເອີ. ອາຍຸຈັກປີແລ້ວ? 93 ປີ. ອາຍຸບໍ່ຈື່ແລ້ວ ບໍ່ຮູ້. ໂດຍ ໂດຍ ໂດຍ. ບໍ່ຮູ້. ແຕ່ກະລູກຫຼານນີ້ຍັງບໍ່? ຍັງ. ຍັງ ແຕ່ວ່າຕອນນີ້ຢູ່ຄົນດຽວເນາະ. ແຕ່ກະຢ່າແຫຼະພີ່ນ້ອງ ບ່າວຈິບຊິບໍ່ຖາມ. ຫຼານເພິ່ນເຮືອນ. ໂດຍ ໂດຍ ແລ້ວກະບໍ່ຖາມວ່າເປັນຫຍັງຄືຢູ່ຄົນດຽວ ເພາະວ່າເຮົາບໍ່ຢາກກ້າວກ່າຍນະ ເພາະວ່າເຮົາຢາກມາຊ່ອຍ ບໍ່ແມ່ນຢາກຮູ້ເລື່ອງອັນນີ້ນະ. ໂດຍ ປະມານນີ້ ແຕ່ວ່າຕອນນີ້ຮູ້ໆກັນຢູ່ວ່າແມ່ລາວຢູ່ຄົນດຽວ. ໂດຍ ກິນເຂົ້າຄົນດຽວ ນອນຄົນດຽວເລີຍ. ໄຟຟ້າມີຢູ່ບໍ່ແມ່? ໄຟຟ້າຕາມາເວ. ເວກັນນັ່ງ. ໂດຍ ໂດຍ ມີ ມີ. ຢູ່ຄົນດຽວລຳບາກຜູ້ເຖົ້າ. ຢູ່ຄົນດຽວ. ໂດຍ ໂດຍ. ລູກຫຼານ. ຫິວເຂົ້າບໍ່? ຫິວເຂົ້າບໍ່? ບໍ່ ບໍ່ເວົ້າແລ້ວ ກະຢ່າແລ້ວແມ່. ເຕັມກະຢ່າແລ້ວ. ຫິວ ຫິວ. ຫິວ ເອົາຂະໜົມເດີ ຊິແກະໃຫ້ກິນນະແມ່ເດີ. ໄດ້ ໄດ້ ໄປ. ຢູ່ຄົນດຽວພີ່ນ້ອງ ລູກກໍບໍ່ມີຫຍັງມາໃຫ້ ຊື້ຂະໜົມ ຊື້ໄຂ່ ຊື້ ນີ້ແຫຼະ ທີມງານເຮົາມານຳກັນ ຊື້ນຳກັນນີ້ແຫຼະ. ແຕ່ກໍບໍ່ແມ່ນເງິນທີມງານດອກ ເງິນຂອງ ຂອບໃຈ ອ້າຍທອມมี่ ແລ້ວກໍອ້າຍແຄນນີ້. ເຄີຍກິນຢູ່ບໍ່ຂະໜົມນະ? ເຄີຍກິນຢູ່ບໍ່ຂະໜົມນະ? ບໍ່ ບໍ່ມີ ບໍ່ມີໃຜໃຫ້. ບໍ່ມີຄົນໃຫ້. ໂດຍ ເອົາ ລອງກິນເບິ່ງ. ຂອບໃຈ. ໂດຍ ໂດຍ ກິນ. ແຊບບໍ່? ແຊບ. ແກະນົມໃຫ້ນະ. ຢ້ານແຂງນຳ. ຢ້ານແຂງ. ສັ່ນເລີຍ ສັ່ນ ໜ້າຈະຫິວເຂົ້າ ຫິວເຂົ້າແຮງບໍ່ແມ່? ເອີ. ນອນຄົນດຽວ ເຮືອນນ້ອຍ. ໄດ້ ຖືກ່ອນ ກິນ ກິນໃຫ້ອີ່ມເດີ. ປ້າເຮົາກິນໃຫ້ສົ່ງ. ເພິ່ນວ່າພໍແຫຼະກິນ. ພໍແຫຼະ ບໍ່ກິນ. ແຕ່ວ່າຈົ່ງ ຈົ່ງໄວ້. ບໍ່ເປັນຫຍັງ ຍັງຫຼາຍນີ້ ຍັງຫຼາຍ. ຈົ່ງໄວ້. ໂດຍ ຍັງບໍ່? ຈັກໜ້ອຍກິນ ຈັກໜ້ອຍກິນ. ໂດຍ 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 ເອົາໄວ້ກໍໄດ້. ເອົານົມໄໝ? ອົມໃຫ້ນົມ. ໂອ້ ນັ້ນ. ຫວານບໍ່? ມັກບໍ່ແບບນີ້ ມັກບໍ່? ມັກກິນບໍ່? ມັກກິນ. ແຕ່ບໍ່ຄ່ອຍໄດ້ກິນເນາະ. ບໍ່ເຄີຍ ບໍ່ໄປໃຫ້. ບໍ່ມີໃຜໃຫ້. ເອີ. ໄດ້ ໄດ້. ໄອ້ຕົ້ນ ເອື້ອຍກໍມາເບິ່ງຢູ່ບໍ່? ມາເບິ່ງ ປ່ຽນກັນລ້ຽງ. ໄດ້ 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 ເຂົ້າໃຈ. ມາເບິ່ງດີແລ້ວ ເອື້ອຍບໍ່ປະບໍ່ຖິ້ມ. ນີ້ເດີ ເອົາໄວ້ເດີ ເອົາໄວ້ກິນເດີ. ນີ້ຂະໜົມ. ນີ້ໄຂ່ ນີ້ປາກະປ໋ອງ. ເຄີຍກິນບໍ່ແມ່? ກິນບໍ່? ຊິແກະໃຫ້ກິນ. ກິນເຂົ້າບໍ່? ບໍ່ ຈົ່ງ ຈັກໜ້ອຍບໍ່? ເຫັນຢູ່ບໍ່ນີ້? ເຫັນຢູ່ບໍ່? ເຫັນ. ເຫັນບໍ່? ຈົ່ງໄວ້. ໄດ້ ໄດ້ ໄວ້ ອັນນີ້ໄຂ່ ໄຂ່ໄກ່. ພາສາແມ່ມັນນະ ຈີກະລອງດອຍ. ແຫ່ ກ້ອນອ້ອຍ. ເອີ. ໄຂ່ ພາສາເຮົາ ກ້ອນອ້ອຍ. ອັນນີ້ເປຍອ້ອຍ ຈີ ອັນເປຍຈິບ ໂອ້ຍ ຈີນຈອຍ ຈອຍ. ເອີ ຈອຍ. ບໍ່ຮູ້ເລີຍ ມືດຕຶບ. ເຮົາຮູ້ຢູ່ ຈອຍ. ເອີ ຄ້າຍໆຄືພາສາຫ້ວຍຮູນ ແລ້ວກໍພາສາບ້ານດອນຊາ. ເຮົາຊື່ບ່າວເຈັບເດີ ເດີແມ່ເດີ. ເອີ. ຢູ່ບ້ານທົ່ງຍາວ. ເຄີຍໄປບ້ານທົ່ງຍາວບໍ່? ບໍ່. ເຄີຍໄດ້ຍິນຢູ່ບໍ່ ບ້ານທົ່ງຍາວ? ທົ່ງຍາວ ເຮົາຍິນບິນມາ ກູໄປບໍ່ເຄີຍ. ອໍ ເຄີຍໄປແລ້ວ. ໄດ້ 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 ເຫັນຢູ່ບໍ່? ໄດ້ ໄດ້ ເອົາໄວ້ກິນເດີ. ເຮັດເປັນຢູ່ບໍ່ໄຂ່ນີ້? ເຮັດເປັນຢູ່ບໍ່? ຕົ້ມບໍ່? ເອີ ຕົ້ມໄຂ່. ທອດ. ລູກຫຼານເຮັດ. ອໍ ໃຫ້ອັນນີ້ເຮັດໃຫ້ເດີ. ລູກຫຼານເຮັດ. ໄດ້ ໂອເຄ ໃຫ້ເພິ່ນກິນ. ສຸດຍອດ. ອັນວ່າອັນນັ້ນກໍມີແຕ່ໄປມ້ຽນຢູ່ເຮືອນນະ ຢູ່ນີ້ກໍຄັບແຄບ. ບໍ່ ໄວ້ຢູ່ນີ້ກໍໄດ້ນະ. ຍາມໃດທີ່ລາວຢາກກິນ ກໍຍັງຍຸງເອົາ. ເຈັບຄໍ ບໍ່ຄ່ອຍສະບາຍປານໃດແມ່. ແຕ່ວ່າຢາກມາຊ່ວຍເຫຼືອ. ນີ້ຕົ້ນແມ່ ໄປ ບໍ່ສະບາຍກໍມາ. ນີ້ກໍມາ ຕົ້ນນີ້ ພີ່ລະຊ່ວຍ ຟັງໄປ. ນາຍລະຊ່ວຍ. ເອົາໄປອາຍຢາກຊ່ວຍ ເຈົ້າຄ່ອຍທຸກ. ແມ່ປະຣອຍ ເຮັດຕົ້ນ ກໍໂດຍຂອບໃຈໂດຍ. ໄດ້ ໄດ້. ກໍຊ່ວຍງາກະອີລ ຂອບໃຈ. ກະເອລ ພາສາເຮົາຄືກັນ ປະຣອຍນີ້ກະເອລ. ປະຣອຍນີ້ກະອີລ ຄືກັນອີກ ຢູ່ນີ້ ກະຕີກະໄມ້ ກະໄມ້ຄືກັນອີກ. ອັດມີໜັກ. ແມ່ເພິ່ນວ່ານີ້ແບບ ອີຫຍັງ ເຂົາເອີ້ນວ່າອີຫຍັງ ເຮົາເຂົ້າໃຈ ເພາະວ່າພາສາເຮົາແບບວ່າຈຸລູກອີຕົນ ແບບບໍ່ມີແບບຄົນຕື່ຍ ແບບວ່າກຳພ້າຫັ້ນນະ ຢູ່ຄົນດຽວ ພາກພອຍເດີ. ສູ້ໆເດີ. ສູ້ໆເດີແມ່. ເປັນກຳລັງໃຈໃຫ້. ມື້ໜ້າມີໂອກາດຊິມາໃໝ່. ເດີ ແຂງແຮງເດີ ຫ້າມເຈັບ ຫ້າມໄຂ້ເດີ ຢູ່ຄົນດຽວ. ຂອບໃຈ. ເວລາດັງລະຊ່ວຍ ຂອບໃຈ. ແລ້ວກະເອື້ອຍນີ້ແບບ ລາວກະອີຕົນນະ ອີຕົນ ເພາະວ່າລູກລາວແບບແຕ່ນ້ອຍລ້ຽງມາ 8 ປີ ແບບບໍ່ໄດ້ໄປໃສເລີຍ. ໝົດເລີຍລາວກິນ ເບິດເລີຍ. ໂອ້ຍ ເອົາບໍ່ຂະໜົມ? ເຢິງມີຈາຂະໜົມເຢິງອະ? ເຢິງ ເຕັງອະ ຈາມຸຍ ເຕັງເຮະ ດອກໄມ້. ກາງໄງດອງກູດອກໄມ້ເນາະ. ບໍ່ມີໃຜຊ່ວຍ. ດີໃຈບໍ່ທີ່ເຫັນລູກຫຼານມາຫາ ດີໃຈບໍ່? ດີໃຈ ຂອບໃຈ ດີໃຈ ຜູ້ຊົມເຊີຍ. ມາຊ່ວຍ ຜູ້ຊົມເຊີຍ ຂອບໃຈ. ສາທຸ ອາຍຸຍືນ. ເປັນຫຍັງເນາະແມ່ຕາ? ບໍ່ ເປັນຫຍັງລະ ບໍ່ເປັນຫຍັງ. ໄດ້ ພູດວ່າເຄີຍ ກູອິວກູອັບ ໄຂ່ເຂົ້າ ກິນໜ້າກູຈິງເນາະ. ມີເຂົ້າບໍ່? ກ້ຽງຕັບ. ເຂົ້າບໍ່ມີ ບໍ່ມີເຂົ້າ ລາວກິນ ມາ ບໍ່ມີເຂົ້າແລ້ວຊິໂຊເຮັດຫຍັງ? ໄລ່ກູຈາ ໄລ່ກູຈາຂະໜົມ. ບໍ່ສະບາຍບໍ່? ຄືວ່າສັ່ນແມ່ເຖົ້າ? ວ່າຕິເຈັບເລີຍ. ອຳມະພາດເລີຍ. ຍ່າງບໍ່ໄດ້ບໍ່ແມ່ເຖົ້າ? ບໍ່ ເຮົາເຈັບ ເຈັບຕີນ ກູລົງບໍ່ໄດ້. ສູ້ໆເດີ ຫາຍໄວໆເດີ. ສະບາຍດີ. ປ່ອຍເຢີເອົາ. ຈອມກາງແຮ ຈອມກາງໄອ້ປີກູຈອມເຕັມ ແມ່ຈອມກາງກູ. ສະບາຍດີ ບໍ່ເຈັບບໍ່ໄຂ້. ໂດຍ ໂດຍ. ກູຊົມເຊີຍ ປີລະຊ່ວຍລະດັງ ກູຊົມເຊີຍ. ຂອບໃຈ. ໂດຍ ໂດຍ. ຕົ້ນ ເຖົ້າໂອຢູ່ຄົນດຽວເນາະ. ສູ້ໆເດີ ຫາຍໄວໆເດີ ຈັກໜ້ອຍຍ່າງໄດ້. ຂໍໃຫ້ຍ່າງໄດ້ເດີ. ບໍ່ໄດ້ເຮົາຍ່າງ. ຫັ້ນແຫຼະ ຍັງວ່າອະທິຖານໃຫ້ຍ່າງໄດ້ຫັ້ນນະ ລູກຢາກໃຫ້ແມ່ຫາຍເດີ. ໄອ້ເຕັມ ໂອເຕັມ ໄອ້ມັລແມ່ຍື ດັງແມ່ຕາໂວກຕາມາຍ. ທີ່ເວຈອມກູຕາໂວກ ດີເວຈອມກູຕາໂວກ. ແຕ່ເຖົ້າແຕ່ຮອຍກະຂະບວນ ຊອຍຂະບວນ. ບໍ່ມີຢາບໍ່? ຍ່າງບໍ່ໄດ້ເລີຍ. ດົນແລ້ວບໍ່ເປັນແບບນີ້? ດົນແລ້ວບໍ່? ດົນແລ້ວ ມີກະມາ ປີປາຍແລ້ວ. ແຕ່ກ່ອນຍ່າງໄດ້ບໍ່ແມ່ເຖົ້າ? ໄຫ້ອະ ລາວກະ ແຕ່ກ່ອນຕິໄດ້. ແຕ່ກ່ອນໄດ້ເນາະ. ເຮັດວຽກງານ ເຮັດຫຼາຍທີ. ແຕ່ກ່ອນເຮັດໄຮ່ເຮັດນາໄດ້ເບິດ. ມາດຽວນີ້ບໍ່ໄດ້ ເຖົ້າແລ້ວ ບໍ່ໄດ້. ແບ ບ ລືມທີ່ຢູ່ທີ່ນອນ. ສົມຄວນອາຍຸປູນນີ້ນະ ຢາກໃຫ້ພັກຜ່ອນ ບ່າວຊາຍ ພັກຜ່ອນ ພັກຜ່ອນ ແບບໃຫ້ລູກດູແລ. ໂດຍ. ກໍຄືບ່າວເຈັບນີ້ ແມ່ກໍຍັງເຮັດຢູ່ ແຕ່ວ່າທາງເຮົາກໍບໍ່ຖິ້ມບໍ່ປະຫັ້ນນະ ແມ່ເຮົາ ແຕ່ວ່າຢາກເຮັດວຽກ ກໍເພື່ອບ່າວເຈັບນີ້ແຫຼະ ເພາະວ່າບ່າວເຈັບກໍບໍ່ມີ. ຈັກນາທີແລ້ວ? 12 ລະ. ຫຶ? 12 ລະ. 12 ນາທີແລ້ວ ຍາວແລ້ວພີ່ນ້ອງເອີຍ. ຍັງດີຢູ່ມີໄຟພີ່ນ້ອງ. ນີ້ ມີໄຟ ອັນນີ້ກໍມີ ມີບ່ອນນັ່ງໄຟ ໄຟ ນີ້ ຖ້ວຍບ່ວງ ຄົບເບິດ ດີແລ້ວແມ່ເອີຍ. ນ້ຳກໍມີ ນ້ຳມາຊ່ວຍ ເຂົາຊອຍໃຫ້ບໍ່? ມາຊ່ວຍບາງໄປ. ເຂົາຊອຍໃຫ້ ດີແລ້ວແມ່. ກາງຄືນໜາວຢູ່ບໍ່? ໜາວບໍ່? ຜ້າຫົ່ມມີບໍ່? ຜ້າຫົ່ມມີ ຜ້າຫົ່ມມີ ມີແລ້ວເນາະ. ມີບໍ່? ລູກຫຼານຊື້ໃຫ້. ອໍ ລູກຫຼານຄືເຮົາແບບນີ້ບໍ່? ແບບມີຄົນມາຊື້ໃຫ້. ໂດຍ ໂດຍ ເຂົ້າໃຈລະ. ຕົນຢູ່ຄົນດຽວ ຍ່າງບໍ່ໄດ້ອີກ ຊ່ອຍຕົວເອງບໍ່ໄດ້ນະ ວ່າຊັ້ນຊະ. ບໍ່ໄດ້. ເຮົາ ທີ່ຈິງແລ້ວຄົນທີ່ເປັນລູກຄືເຮົາ ເຮົາເຮັດແນວໃດກໍໄດ້ໃຫ້ແມ່ເພິ່ນສະບາຍຫັ້ນນະ ເຮົາຕ້ອງເຮັດແບບນັ້ນ. ໂດຍ. ຜູ້ເປັນລູກຫັ້ນນະ ເຄີຍໄດ້ຍິນຢູ່ຜູ້ໃຫຍ່ເຂົາເວົ້າ ແມ່ລ້ຽງລູກ 10 ຄົນນີ້ໄດ້. ໂດຍ. ແຕ່ວ່າລູກ 10 ຄົນນີ້ ລ້ຽງແມ່ ລ້ຽງແມ່ບໍ່ໄດ້. ມີແຕ່ແມ່ລ້ຽງໄດ້ເນາະ. ແມ່ນີ້ສຸດຍອດແຫຼະ ຄືເຮົານີ້ຢູ່ເຮືອນນີ້ ພໍ່ກໍເສຍປີ 2003 ລາວລ້ຽງໝົດລູກຫຼານ ລ້ຽງຄົນດຽວ. ບັດດຽວນີ້ກໍ ເຮົາກໍລ້ຽງແມ່ຄືກັນ ແຕ່ບ່າວເຈັບນີ້ບໍ່ຄ່ອຍໄດ້ຢູ່ແລ້ວ ມີແຕ່ອ້າຍ ບໍ່ຖິ້ມບໍ່ປະເລີຍແມ່ເຮົາ ເຂົາບອກໃຫ້ຢູ່ ບໍ່ໃຫ້ເຮັດວຽກຫັ້ນນະ ແຕ່ວ່າແມ່ລາວກໍເຮັດ. ແມ່ນີ້ສົມຄວນພັກຜ່ອນນະ ສ່ຳນີ້ຕ້ອງເຮັດຫຍັງ ມີແຕ່ລູກໆນີ້ມາດູແລ ມາເບິ່ງແຍງ ເຈັບໄຂ້ໄດ້ປ່ວຍກໍໄປສົ່ງໂຮງໝໍ ໄປເຊັກທຸກເດືອນ ຫຼືວ່າທ້າຍປີ ຖ້າບໍ່ເຈັບບໍ່ໄຂ້ ແຮງໄຂ້ນີ້ຕ້ອງພາໄປ. ໄຂ້ນີ້ຕ້ອງໄປໂຮງໝໍ ໄປ. ອັນນີ້ຄືຂານີ້ບໍ່ດີແລ້ວ ແມ່ເພິ່ນຍ່າງບໍ່ໄດ້ ຍ່າງບໍ່ໄດ້ ລົງບໍ່ໄດ້ ລົງບໍ່ໄດ້ ລອຍເບິດເລີຍ ໝົດເລີຍ ໂຕນີ້ ໂຕນີ້ ຢູ່ແນວນີ້ ຢູ່ແນວນີ້ເລີຍ ແຕ່ກໍໂອເຄຢູ່. ຍາມຝົນຕົກບໍ່ເປັນຫຍັງບໍ່ແມ່? ບໍ່ຮົ່ວບໍ່? ບໍ່. ດີ ດີ ດີ. ຍາມໜາວກໍໂອເຄແລ້ວ. ຍາມໜາວກໍໄດ້ຢູ່ ແຕ່ເຫັນຢູ່ຫູໜ້ອຍໜຶ່ງກໍທຳມະດາ ແບບນີ້ໄດ້ຢູ່. ໂດຍ. ໄດ້ ໄດ້. ແຕ່ວ່າຈັ່ງຊັ້ນເດີ ພວກລູກຊິກັບກ່ອນເດີ. ໂດຍ. ສະບາຍ ດູແລສຸຂະພາບເດີ. ສູ້ໆເດີແມ່ ສູ້ ໆ ຂອບໃຈ. ເນາະ. ນີ້ບ່າວຊາຍ ພຸ້ນບ່າວມິກ ມານຳກັນ. ນີ້ຮູ້ຈັກບໍ່ຜູ້ນີ້? ອັນນີ້ ຈອມກູ ອາໄມອະ ອາໄມຈະມາຫາກູຈອມ. ເດໂນ ເກີດໃຈຈອມ. ຮູ້ຈັກບ້ານດຽວ ລູກຫຼານຕ້ອງຮູ້ຈັກ. ຈື່ໄວ້ເດີ ນີ້ບ່າວເຈັບເດີ. ນີ້ບ່າວຊາຍ ອັນບ່າວມິກ ຈັບກ້ອງ ບ່າວມິກ ຈັບກ້ອງ. ມື້ໜ້າຊິມາຢາມໃໝ່ເດີ. ມື້ໜ້າພວກລູກມາໃໝ່. ສູ້ໆເດີ. ກູຈື່ ກູຈື່ ຂອບໃຈ. ເປັນກຳລັງໃຈໃຫ້ ສູ້ໆ. ໄປ ໄປ ກັບກ່ອນເດີ ກັບ ລູກໆກັບກ່ອນເດີ. ຂໍອະນຸຍາດເດີ. ສູ້ໆແມ່ ໄປ ສູ້ໆ. ດາມ້ຽນຕົວນີ້ເບິ່ງ ມ້ຽນຊອຍ. ປະຢູ່ໃສແມ່ຕົວນີ້? ນີ້ທາງຕີນມະນາວ. ນະ ຕົວນີ້ກ່ອນ ໄຂ່. ນີ້ ເປັນກະຊອຍຕົວນີ້. ຕົວນີ້ຂະໜົມ. ຂອບໃຈ. ນີ້ຄື ໄມ້ກັນເທົ້າ. ກັນເຖົ້າ ລູກຜູ້ຊາຍໄມ້ຕະໂພດ ຢອກນະ ຄັນເຖົ້າເນາະ ໂດຍ. ອ່ະ ຕົວນີ້ ດຽວນີ້ຍ່າງບໍ່ໄດ້ແລ້ວ ນະ ຍ່າງບໍ່ໄດ້. ໄປ ບັດນີ້ພີ່ນ້ອງ ໄປ ອອກກ່ອນ ເມືອເດີ ໄປເດີ ເຈົ້າ ເອົາ ເຈົ້າ ເຈົ້າ ໄດ້ ໄດ້ ໄປ ບາຍບາຍແມ່ເຖົ້າ ບາຍບາຍ ຂອບໃຈ. ໄປ ອອກມາ ທາງ ອອກມານອກບັດນີ້ ມາທາງນີ້ ນີ້ທາງນີ້ນີ້ ມັນບໍ່ເຫຼື້ອມຕາ ມາ ນັ່ງຢູ່ນີ້ກ່ອນແປັບໜຶ່ງ ມາ ບໍ່ໃຊ່ ທາງນີ້ ມາເອື້ອຍ ທາງໃດ ແມ່ນບໍ່ ນີ້ ເຈົ້າ ນີ້ ເອື້ອຍນັ່ງເບື້ອງນັ້ນກໍໄດ້ ຄຸຍກັນກ່ອນພີ່ນ້ອງເອີຍ. ດົນເທື່ອຊິໄດ້ຮ່ວມງານນຳກັນພີ່ນ້ອງ. ແມ່ນ ແນວໃດຄວາມຮູ້ສຶກທີ່ເຫັນແມ່ເຖົ້າແບບນີ້? ຮູ້ສຶກອີ່ຕົນ ຄືແບບ ຖ້າເປັນແມ່ເຮົາກະ ມັນບໍ່ມີໃຜເບິ່ງແນວນີ້ ເຮົາຕ້ອງມີຄົນໜຶ່ງເບິ່ງພີ່ນ້ອງ. ຢູ່ເຮືອນນັ້ນບໍ່? ໂດຍ ເພາະວ່າເຮົາຮູ້ສຶກອີ່ຕົນແຮງອີ່ຫຼີ ເພາະວ່າແມ່ເຖົ້າເພິ່ນຢູ່ຄົນດຽວ ໄປມາຍາກແບບນັ້ນ ແບບວ່າລູກຖ່າຍລູກຫຍັງກະຍາກພີ່ນ້ອງ. ແມ່ນ ເຮົາກະບໍ່ມີຫຍັງ ມີແຕ່ມາຊ່ວຍແບບຂອງກິນຂອງຢາກນີ້ແຫຼະ. ແມ່ນໆ ທາງເຮົາກະຊ່ວຍທີ່ມີພີ່ນ້ອງ ກະຮູ້ສຶກອີ່ຕົນແຫຼະພີ່ນ້ອງ. ໂດຍ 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 ທາງນັ້ນກໍຂອບໃຈຢູ່ພີ່ນ້ອງ ຝາກເດີ ໃຫ້ເອື້ອຍເບິ່ງເດີ. ໂດຍ ໂດຍ ມີແຕ່ວ່າຊິເອົາເງິນໃຫ້ເອື້ອຍເພິ່ນກ່ອນພີ່ນ້ອງເນາະ ໄວ້ຕົ້ນ ນ້ອງເພິ່ນກິນຫຍັງໄດ້ບໍ່ ນ້ອງລອຍ? ກິນໄຂ່ ກິນໄຂ່ ໄດ້ຢູ່. ໄຂ່ນີ້ແຕະໜຶ່ງເທົ່າໃດເນາະ? ປະເພດແບບຂອງທີ່ບໍ່ແຂງ. ເບິ່ງໄຂ່ແຕະເທົ່າໃດ? ໄຂ່ແຕະ 75. 75. ແຕ່ວ່າຊິເອົາເງິນໃຫ້ເລີຍ 100,000 ໃຫ້ເອື້ອຍເພິ່ນ ເພາະວ່າບາງຢ່າງນີ້ເຮົາບໍ່ໄດ້ໃຫ້ ບໍ່ໄດ້ໃຫ້ເພິ່ນເນາະ ເດີ. ດຽວໄປຊື້ໄຂ່ເດີເອື້ອຍ. ໃຈເດີ. ໂດຍ ໂດຍ ຊາຍ ບ່າວອີ່ຫຍັງ ບ່າວມິກ ເປັນເງິນຂອງຜູ້ໃຫຍ່ຫັ້ນແຫຼະ. ເປັນຜູ້ໃຫຍ່ ອ້າຍທອບມີກັບ ທຸກຄົນ ອ້າຍເຄນນີ້ ໂດຍ ໂດຍ ຜູ້ໃຫຍ່ໃຈບຸນໃຈດີ ຂໍໃຫ້ລ່ຳໃຫ້ລວຍ. ບໍ່ໄດ້ຍິນ ໂດຍ ໄດ້ຢູ່ ໄດ້ ບໍ່ເປັນຫຍັງ. ແລ້ວກະຄວາມຮູ້ສຶກບໍ່ເຈັບນີ້ຢູ່ຕົ້ນ ເຮົາບໍ່ຢາກກ້າວກ່າຍວ່າລູກຫຼານເປັນແນວໃດຫັ້ນນະ ຫຼືວ່າແບບນີ້ແບບນີ້ ເຮົາຊິບໍ່ຂໍຖາມເລີຍ. ໂດຍ ເຮົາບໍ່ຂໍຮູ້ຈັກ ແຕ່ວ່າເຮົາຂໍຮູ້ແບບວ່າແມ່ເພິ່ນຢູ່ຄົນດຽວ ໃຫ້ຕົ້ນ ໃຫ້ຕົ້ນ ເຮົາກໍເລີຍມາຊ່ອຍ. ໂດຍ ປະມານນີ້ ແລ້ວກະຖ້າອ້າຍຕຽງລາວມາ ເຮົາກະ ທີມງານເຮົາກະຊິພາອ້າຍຕຽງລາວມາອີກ ໄປຕົ້ນແຮງພີ່ນ້ອງນະ. ຂໍໂທດຫຼາຍໆພີ່ນ້ອງ ເຈັບຄໍ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກະຂໍອະນຸຍາດກັບບ້ານກັບຊ່ອງກ່ອນເນາະ ເພາະວ່າ ຄ່ຳມືດແລ້ວ ມາແຕ່ເຊົ້າເນາະ. ແມ່ນ ຊິໄປຫານ້ອງໃໝ່ຕໍ່ ພີ່ນ້ອງເນາະ. ເອົາ ສຸດທ້າຍທ້າຍສຸດກະ ບ່າວເຈັບກະອວຍພອນອວຍໄຊໃຫ້ແກ່ອ້າຍທອມมี่ ແລ້ວກະອ້າຍເຄນນີ້ນະ ທີ່ໄວ້ວາງໃຈບ່າວເຈັບກັບທີມງານເປັນສະພານບຸນໃຫ້ ສົ່ງເງິນມາໃຫ້ຈຳນວນໜຶ່ງພີ່ນ້ອງເນາະ. ດຽວບ່າວເຈັບກະຊິແຈ້ງສູ່ອ້າຍເພິ່ນວ່າເບິດເທົ່າໃດແລ້ວ ເຮົາໄດ້ຊ່ອຍເທົ່າໃດເນາະ. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍທັງສອງ ຮ້ອຍເທົ່າພັນເທົ່າແດ່ເດີ. ສາ ສາທຸ. ເອົ້າ ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ບ່າວເຈັບກັບບ່າວຊາຍ ຂໍກ່າວຄຳວ່າ ສະບາຍດີ ເດີ ພີ່ນ້ອງເບິດສູ່ຄູ່ສູ່ຄົນ ບາຍບາຍ. ບ່າວມິກບໍ່ເຫັນພາບເລີຍພີ່ນ້ອງເນາະ. ໄປ ໄປ ຂອບໃຈຫຼາຍໆເດີ. ຂອບໃຈເດີ ໃຈ ກັບກ່ອນເດີເອື້ອຍເດີ ບັດນີ້ເດີ. ມີແຕ່ຝາກໃຫ້ດູແລແມ່ເພິ່ນ ແລ້ວກະ ເພາະວ່າເອື້ອຍເພິ່ນກໍມີພາລະຫຼາຍພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ໄປ ບາຍບາຍເດີພີ່ນ້ອງ.